ສະບາຍດີ ສະບາຍດີ, ພົບກັບ ມິສເຕີ ທີ ເທຣດເດີ ມາວິເຄາະແຜນທອງລາຍວັນກັນເປັນປະຈຳເນາະ. ມື້ນີ້ວັນທີ 16 ເດືອນ 12 2025 ນີ້ ມາວິເຄາະແຜນທອງໃຫ້ເນາະ. ມາເບິ່ງກັນເລີຍ. ປັດຈຸບັນນີ້ຄືແຜນໃຫ້ໃນມື້ວານນີ້ມີສອງແນວຕ້ານເນາະ, ກໍຄືແນວຕ້ານທີໜຶ່ງກັບແນວຕ້ານທີສອງ, ແຕ່ໃຫ້ຊົວໆ ໜ້າຈະເປັນແນວຕ້ານທີສອງຫຼາຍກວ່າ, ຫຼັງຈາກທີ່ກາຟຂຶ້ນມາຫາແນວຕ້ານທີສອງເນາະ, ກາຟກະທຸບເກີດແພັດເທີນເນາະ, ກໍຄືຂຶ້ນລົງຂຶ້ນແບບນີ້ ສາມຫຼ່ຽມ. ຫຼັງຈາກທີ່ມັນຫຼຸດລົງມາ ແລ້ວກໍຫຍໍ້ກັບມາ ແລ້ວກໍລົງຍາວແລ້ວ ບັດນີ້ເປັນແພັດເທີນຂາລົງທີ່ຊັດເຈນເນາະ. ກໍຊຶ່ງເປັນແນວຕ້ານທີສອງສຳຄັນເນາະ, ກໍຄືມາຕາມເສັ້ນເທຣນລາຍທີ່ບອກທີ່ໃຫ້ມື້ວານເລີຍ, ກໍຄືຈຸດທີ່ຢູ່ໃກ້ເທຣນລາຍເປັນຈຸດທີ່ເຮົາສາມາດເຂົ້າອໍເດີໄດ້ແມ່ນຍຳ ແລະ ກໍມີປະສິດທິພາບຫຼາຍກວ່າເນາະ. ປັດຈຸບັນນີ້ຄືມື້ວານນີ້ໃຫ້ແນວຮັບທີໜຶ່ງ ກໍຄືບ່ອນນີ້, ຫຼັງຈາກທີ່ກາຟມັນລົງມາທີ່ແນວຮັບທີໜຶ່ງ ແລ້ວກໍເກີດການກັບຕົວຢ່າງຮຸນແຮງເນາະ, ກໍຄືເປັນທິມໃສ່ຢ່າງຮຸນແຮງເລີຍ, ກໍຄືເດ້ງກັບຂຶ້ນມາເລີຍທັນທີ. ແລ້ວຂຶ້ນມາຮອດໃກ້ໆທີ່ແນວຕ້ານທີໜຶ່ງຕົວເກົ່າເນາະ, ແຕ່ກໍເກືອບຮອດ, ແລ້ວກໍມີການຫຍໍ້ລົງມາຢ່າງຮຸນແຮງເນາະ. ໂອເຄ ປັດຈຸບັນນີ້ຈະເຮັດຈັ່ງໃດ? ປັດຈຸບັນນີ້ກະແນວຮັບແນວຕ້ານເອົາເປັນຄືເກົ່າເລີຍ, ກໍຄືມີແນວຮັບທີໜຶ່ງ ແນວຮັບທີສອງ ແລ້ວກໍແນວຮັບທີສາມເນາະ. ປັດຈຸບັນນີ້ມັນຢູ່ທີ່ເສັ້ນເທຣນລາຍເນາະ, ກໍຄືແຖວໆນີ້ ທີ່ແຖວໆນີ້ກໍໄດ້. ໂອເຄ ຖ້າວ່າມັນຫຼຸດເສັ້ນເທຣນລາຍນີ້ລົງມາ ເຮົາຈະຖ້າມັນຫຍໍ້ກັບມາໂຊນນີ້ ເພື່ອເຊລລົງໄປແບບນີ້ເນາະ. ໄປຫາແນວຮັບທີສອງ, ຄັນວ່າຫຼຸດແນວຮັບທີສອງອີກ ກໍໄປແນວຮັບທີສາມເລີຍ. ຈະມີສອງໂຊນເລີຍ ກໍຄື ກໍລະນີມັນຫຼຸດເນາະ ໂຊນນີ້ກັບໂຊນນີ້ ໃກ້ໆນີ້ເນາະ ເປັນຈຸດສຳຄັນອີກຈຸດໜຶ່ງ. ກັບບ່ອນນີ້ ຈັງຫວະທີ່ຫຼຸດເສັ້ນເທຣນລາຍ ຈັງຫວະທີ່ຫຍໍ້ກັບມາ ເຮົາຈະຖ້າຢູ່ອີກໂຊນໜຶ່ງ ກໍຄືບ່ອນນີ້ເລີຍ. ຊຶ່ງແນວຮັບເກົ່ານີ້ຍັງໃຊ້ໄດ້ຢູ່ເນາະ, ອາດຈະມີລົງມາແລ້ວກໍເດ້ງຂຶ້ນໄປຄືເກົ່າ ແບບນີ້ເນາະ. ຄືເກີດການເຟກເອົາເນາະ, ຄືກາຟທຳທ່າຫຼອກ ກໍຄືອອກຈາກເສັ້ນເທຣນລາຍແລ້ວ ຈະອອກ ມັນກໍເດ້ງກັບມາໃນເທຣນລາຍຂາຂຶ້ນຄືເກົ່າເນາະ. ກໍຈະມີສອງກໍລະນີ, ເພາະສະນັ້ນກໍຄວນມີ SL ທຸກຄັ້ງເນາະ. ໂອເຄ ປັດຈຸບັນກໍຖ້າກາຟມັນແລ່ນໄປກ່ອນເນາະ. ຕອນນີ້ມັນກຳລັງຈະ ເທົ່າທີ່ສັງເກດ ໜ້າຈະຫຼຸດເນາະ ເພາະວ່າລົງມາ ມາເຮັດໂລຕ່ຳລົງເລື້ອຍໆເນາະ. ເຂົາເຮັດຕ່ຳກວ່ານີ້ອີກ ກໍມີໂອກາດເນາະ ເປັນແບບນີ້ໄດ້ເນາະ. ອີກກໍລະນີໜຶ່ງ ຖ້າວ່າຫຼິ້ນສັ້ນໆ ກໍຫຼິ້ນແບບນີ້ໄດ້. ຂຶ້ນມາກໍແນວຕ້ານທຳອິດ ກໍແນວຕ້ານທີສອງ ບ່ອນເກົ່າເລີຍ ແລ້ວກໍແນວຕ້ານທີສາມ ບ່ອນນີ້. ຄິດວ່າອາທິດນີ້ໜ້າຈະຍຶກຍັກແຖວນີ້ແຫຼະ ບໍ່ໄປໃສ ອາດຈະໄຊເວໄປມາ. ຂຶ້ນກັບວ່າເຮົາຫຼິ້ນຈັງຫວະຖືກບໍ່ ຫຼືວ່າເຂົ້າໄປຕາມອາລົມບໍ່ ຫຍັງປະມານນີ້ເນາະ. ສຳລັບແຜນຄ່າວໆຂອງທອງກໍຈະມີປະມານນີ້ເນາະ. ສະຫຼຸບກໍຄືແນວຮັບແນວຕ້ານຍັງເປັນໂຊນເກົ່າຢູ່ເນາະ. ຖ້າວ່າຫຼຸດເທຣນລາຍຕົວນີ້ ເທຣນລາຍຂາຂຶ້ນຂະໜາດໃຫຍ່ນີ້ ກໍສາມາດມອງເບິ່ງເປັນເຊລໄດ້ ແຕ່ກໍບໍ່ເບິ່ງເປັນ100%ເນາະ, ອາດຈະເບິ່ງເປັນປະມານ80% 70%ປະມານນັ້ນ ເພາະວ່າທອງກໍມີໂອກາດກັບຕົວເຂົ້າມາໃນກອບໄດ້ຄືກັນ. ໂອເຄ ກໍນີ້ເປັນພຽງແຄ່ການຄາດການເນາະ. ທ່ານສາມາດໄປປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ທີ່ຊັດເຈນ ແລ້ວກໍມີແພັດເທີນ ຫຼືວ່າມີແທ່ງທຽນກັບຕົວທີ່ຊັດເຈນກ່ອນເຂົ້າອໍເດີທຸກໄມ້ເດີທຸກຄົນ. ກໍສຳລັບມື້ນີ້ມີເທົ່ານີ້ເນາະ. ຂໍຂອບໃຈ.